ທັກທາຍສະບາຍດີ ທັກທາຍສະບາຍດີທຸກຄົນເນາະ. ຫຼັງປີໃໝ່ລາວເນາະທຸກຄົນເນາະ ເຮົາຈະມາອັບເດດເສັ້ນທາງໂຕຢູ່ບຶງທາດຫຼວງເນາະ ຫຼືວ່າເຂດເສດຖະກິດພິເສດເນາະ ບຶງທາດຫຼວງເນາະ. ຊຸດກ່ອນທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນແລ້ວເນາະ ເຂດເສດຖະກິດພິເສດບຶງທາດຫຼວງເນາະ. ຊຸດກ່ອນທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ ທາງເປ່ເພຫຼາຍເນາະ. ມາເບິ່ງວ່າຫຼັງປີໃໝ່ລາວ ຫຼືວ່າບຸນຫົດນ້ຳລາວເນາະ ແລ້ວລະເຮົາມາຖ່າຍໃຫ້ທຸກຄົນໄດ້ເບິ່ງກັນວ່າບັນຍາກາດຈະເປັນແບບໃດເນາະ. ໄປຕິດຕາມຊົມກັນເລີຍເນາະທຸກຄົນ. ຫຼັງຈາກໄດ້ຖ່າຍຄລິບບັນຍາກາດໃນການຫຼິ້ນນ້ຳເນາະ ບຸນປີໃໝ່ລາວ ກະ ໂອ້ ມ່ວນຄັກເລີຍເນາະ ຢູ່ວຽງຈັນເນາະ. ນີ້ມາເບິ່ງບັນຍາກາດຕາມເສັ້ນທາງເນາະ ຢູ່ເຂດເສດຖະກິດພິເສດບຶງທາດຫຼວງເນາະ. ຈະພາທຸກຄົນມາຮັບຊົມບັນຍາກາດເສັ້ນທາງວ່າເສັ້ນທາງນີ້ເພິ່ນແປງແລ້ວຫຼືບໍ່ເນາະ. ຈາກທີ່ເຮົາມາຖ່າຍໃຫ້ທຸກຄົນໄດ້ເບິ່ງກ່ອນໜ້ານັ້ນ ຫັ້ນກະເປ່ເພຫຼາຍເນາະ. ມາເບິ່ງວ່າບັນຍາກາດ ນະ ປັດຈຸບັນນີ້ຈະເປັນແບບໃດ. ເມື່ອວານນີ້ກໍຝົນຕົກໜັກຂະໜາດເນາະທຸກຄົນ ຕອນກາງຄືນເນາະ ຝົນຕົກ ປ້າ ຈົນສອດແຈ້ງເນາະ. ປ້າ ຖືວ່າສຸດຍອດເລີຍລະ ມື້ຄືນນີ້ຝົນຕົກ ອາກາດກໍເຢັນສະບາຍ. ມື້ນີ້ກໍບໍ່ໄດ້ຮ້ອນຫຼາຍເນາະ ມີແດດມາຢູ່ ແຕ່ວ່າບໍ່ໄດ້ເອົ້າເນາະທຸກຄົນເນາະ. ບໍ່ແນ່ໃຈວ່າລົດໃຫຍ່ເພິ່ນເຂົ້າໄດ້ຫຼືບໍ່ເນາະ ເພາະວ່າເພິ່ນເປີດທາງເນາະ ເພິ່ນເປີດທາງໃຫ້ເຂົ້າເນາະ. ປົກກະຕິຈະຂັ້ນບໍ່ໃຫ້ລົດໃຫຍ່ໄປເນາະ ຫຼືວ່າຈະໄປຂັ້ນຢູ່ຂ້າງໜ້າອີກເທື່ອໜຶ່ງບໍ່ເນາະ. ເພາະມັນຈະມີໂຊນອາຫານ ໂຊນກິນດື່ມ ໂຊນເຫຼົ້າ ໂຊນເບຍຢູ່ບ່ອນນີ້ເນາະ. ຄິວມໍ ຂຽນຄິວມໍ ຢູ່ເບື້ອງຂວາມືກໍເປັນໂຊນອາຫານ ໂຊນນັ່ງກິນດື່ມນະ. ບໍ່ຮູ້ວ່າປັດຈຸບັນນີ້ຈະເປັນແບບໃດ ຄົນຈະຫຼາຍສ່ຳໃດແລ້ວເນາະ. ຢູ່ເບື້ອງຂວາມືເຮົານີ້ນະທຸກຄົນ ນີ້ ບ່ອນເປັນຕະຫຼາດຢູ່ນີ້ນະເນາະ. ບໍ່ຮູ້ວ່າປັດຈຸບັນນີ້ຕອນແລງນີ້ຄົນຍັງຫຼາຍຢູ່ບໍ່ເນາະ. ອໍ ຕອນແລງກໍຄືຊິມີຄົນເນາະທຸກຄົນເນາະ. ບັນຍາກາດ ບັນຍາກາດຄັກຢູ່ເນາະ. ກະເຫັນລົດໃຫຍ່ໄປມາຫຼາຍຄັນເລີຍນີ້ນະທຸກຄົນ. ກະໜ້າຈະໄປໄດ້ແລ້ວຕິບໍ່ເນາະ. ເພິ່ນໜ້າຈະແປງໜ້ອຍໜຶ່ງລະ. ໂອ້ ແຕ່ມື້ນັ້ນເຮົາມາຖ່າຍໃຫ້ທຸກຄົນໄດ້ເບິ່ງ ປ້າ ລົດໃຫຍ່ໄປບໍ່ໄດ້ ລົດເກັງນີ້ຄາເລີຍເນາະ. ມາຖ່າຍເບິ່ງ ກຳລັງບຸກເບີກ ກຳລັງຖົມດິນກັນຢູ່ເນາະ. ບໍ່ແນ່ໃຈວ່າທຸກຄົນໄດ້ເຫັນບໍ່ ຢູ່ໄກເຕີບເດ້. ກຳລັງຖົມພື້ນທີ່ເນາະ ຖົມດິນກັນຢູ່ເນາະ. ໜ້າຈະມີໂຄງການອີ່ຫຍັງເກີດຂຶ້ນອີກແລ້ວເນາະທຸກຄົນເນາະ ຢູ່ບຶງທາດຫຼວງເນາະ ເຂດເສດຖະກິດພິເສດເນາະ ບຶງທາດຫຼວງ. ກຳລັງຖົມດິນກັນເນາະ. ໄປຮັບຊົມກັນຕໍ່. ຢູ່ນະຄອນຫຼວງວຽງຈັນນີ້ ເຂດເສດຖະກິດພິເສດນີ້ມີຢູ່ສອງບ່ອນ. ຢູ່ບຶງທາດຫຼວງນີ້ ແລ້ວກະຢູ່ເມືອງໄຊທານີພຸ້ນນະເນາະ ແຖວຫຼັກ 20 ຫຼັກ 21 ເຂົ້າໄປເນາະ. ທີ່ຈິງທາງເພິ່ນກໍບໍ່ທັນໄດ້ແປງເລີຍທຸກຄົນເນາະ. ລົດຢຽບໄປຢຽບມາແລ້ວມັນກໍແໜ້ນຂຶ້ນແໜ້ນຂຶ້ນເນາະ ແລ້ວກໍໄປມາໄດ້. ເບິ່ງລົດກໍຍັງເຂົ້າໆອອກໆ ຂົນດິນມາຖົມຢູ່ທາງຫຼວງ. ດນີ້ຂຶ້ນຟຸດບາດໄດ້ເນາະທຸກຄົນເນາະ. ຄາດວ່າເພິ່ນຖົມດິນບ່ອນທີ່ເພິ່ນຈະເຮັດໃໝ່ຫັ້ນເນາະ ກໍ່ສ້າງຂຶ້ນໃໝ່ນີ້ແລ້ວນີ້ ຈັ່ງແປງເນາະ ທາງເສັ້ນນີ້ນະ ຄາດວ່າເນາະ ເພາະວ່າຊ່ວງນີ້ກະຂົນດິນເຂົ້າອອກແບບນີ້ເນາະ ຄັນແປງກະຊິແປງບໍ່ໄດ້ເນາະ. ໂອ້ຍ ຂົນເຂົ້າ ຂົນເຂົ້າຢູ່ເລື້ອຍໆເລີຍ. ສະຫຼຸບວ່າເສັ້ນນີ້ນີ້ ບໍ່ແນ່ໃຈວ່າຈັ່ງໃດເນາະ ເພິ່ນຄືວ່າປ່ອຍໃຫ້ລົດຂົນດິນຂົນຊາຍ ແລະ ເຮັດໃຫ້ທາງເປ່ເພແບບນີ້ໄດ້ຢູ່ ແລ້ວກໍຍັງບໍ່ທັນແປງແບບນີ້ເນາະ. ເນາະ ບາງຄົນກໍຈະລ້ຽວອ້ອມມື້ນີ້ເນາະ ຂີ່ອ້ອມໄປທາງບ່ອນສວນສະໜຸກ ສວນເດັກເລັກເດັກນ້ອຍເນາະ. ໜ້າທາງ ເຂົາ ບໍ່ແນ່ໃຈເພິ່ນຖົມຄືດີນີ້. ອັນນີ້ທາງທີ່ເຮົາ ທາງເກົ່າມັນເນາະ. ຕົວນັ້ນເປັນດິນແດງແລ້ວ ບໍ່ແມ່ນເພິ່ນຖົມຂຶ້ນອີກແລ້ວບໍ່ເນາະ? ທ່ຽວໄດ້ແລ້ວລົດນັ້ນເນາະທຸກຄົນ ລົດໃຫຍ່ທ່ຽວໄປມາໄດ້ເນາະ ແຕ່ກໍບໍ່ໄດ້ເປັນທາງດີພໍເທົ່າໃດເນາະ ບໍ່ເປັນທາງຢາງ. ກະຈະປະມານນີ້ທຸກຄົນ ເສັ້ນທາງບຶງທາດຫຼວງເນາະ ເຂດເສດຖະກິດພິເສດບຶງທາດຫຼວງ. ກະເສັ້ນທາງນີ້ກະເພິ່ນແປງກະພໍແຕ່ວ່າລົດໄປໄດ້ກ່ອນເນາະ ເພິ່ນກະຍັງບໍ່ທັນໄດ້ປົວແປງໃຫ້ມັນເປັນທາງຢາງທີ່ດີເນາະ. ກະຢາກມາຖ່າຍອັບເດດໃຫ້ທຸກຄົນໄດ້ເບິ່ງວ່າທາງມັນໄປມາໄດ້ແລ້ວຫຼືບໍ່ເນາະ. ອັນນີ້ເປັນບັນຍາກາດທາງຫຼັງເນາະທຸກຄົນເນາະ ໃນການຖົມດິນຢູ່ທີ່ບຶງທາດຫຼວງ. ນີ້ບັນຍາກາດທາງຫຼັງທີ່ເພິ່ນຖົມດິນເນາະ. ກວ້າງເຕີບໄດ໋ນີ້ນະ ທຸກຄົນເນາະ ເນາະ ຖົມກວ້າງ ແທ້ກວ້າງວ່າ. ອັນນີ້ເປັນດິນເກົ່າເນາະ ພໍດີທາງຫຼັງໄອເຕັກຕຶກເກົ່າເລີຍເນາະ ເນາະ ທາງຫຼັງໄອເຕັກຕຶກເກົ່າເລີຍເນາະ. ໂອ້ ເຮັດເຊື່ອມຕໍ່ກັນໄດ້ນີ້ ໂອ້ ພໍດີມີທາງສອດໄປທາງໄອເຕັກໄດ້ນີ້ນະ. ກະບັນຍາກາດໃນການຖົມດິນເນາະ ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງເນາະທຸກຄົນເນາະ. ປະມານນີ້ເນາະ ຂ້າງຫຼັງ ທຸກຄົນ ກະຈະປະມານນີ້ເນາະ ກັບພາບບັນຍາກາດການອັບເດດເສັ້ນທາງເຂດເສດຖະກິດພິເສດບຶງທາດຫຼວງເນາະທຸກຄົນເນາະ. ຕອນນີ້ເຮົາມາຖ່າຍອັບເດດແລ້ວ ລົດໄປໆມາໆໄດ້ ລົດເຕ້ຍ ລົດຕ່ຳກໍໄປມາໄດ້ແລ້ວເນາະ ແຕ່ວ່າທາງມັນກໍຈະບໍ່ໄດ້ເປັນທາງຢາງເນາະ ເພິ່ນກໍແປງພໍໃຫ້ແຕ່ວ່າລົດໄປມາໄດ້ເນາະ. ໃຜທີ່ຢາກຂີ່ອ້ອມກໍໄດ້ ຫຼືຢາກຂີ່ຊື່ກໍໄດ້ເນາະ ເພິ່ນຂັ້ນໄວ້ເບິ່ງ ຕອນທີ່ເຮົາເຂົ້າມາເນາະ ເພິ່ນກໍຂັ້ນເຕືອນໄວ້ແລ້ວເນາະ ແຕ່ວ່າເຮົາກໍຂີ່ມາໄດ້ເນາະ. ມັນກໍບໍ່ໄດ້ທາງເປັນທາງຍາກຫຼາຍເນາະ ຄືທີ່ຜ່ານມາທີ່ເຮົາຖ່າຍໃຫ້ທຸກຄົນໄດ້ເບິ່ງເນາະ ຈາກເສັ້ນນີ້ຂີ່ມາຊອດບ້ານໂນນຫວາຍເນາະທຸກຄົນເນາະ. ກະຈະປະມານນີ້ທຸກຄົນ. ສຳລັບຄລິບວິດີໂອນີ້ ເຮົາກໍຈະຂໍຈົບຄລິບກັນໄປພຽງເທົ່ານີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນຄລິບໜ້າເນາະທຸກຄົນເນາະ.